ສະບາຍດີພີ່ນ້ອງເນາະ, ມື້ນີ້ເຮົາຊິພາພີ່ນ້ອງໄປເບິ່ງຂອງດີເນາະ, ຂອງດີຂອງອ້າຍຈົວເພິ່ນເນາະ. ເອົາຊະເດີ ແກະໃຫ້ເບິ່ງແດ່ຕິ. ແກະຕິດກາວເລີຍ ຕິດກາວ. ເສັດ ນັ່ງ ນັ່ງຢູ່ນີ້ຕິ. ໂອ້ຍ ຮັບຊົມ ໄດ້ມາແຕ່ໃສນີ້? ທິດແສງໃຫ້ ຂອງຂ້ອຍນີ້ແຫຼະ. ທິດ ຂອງເຈົ້າຫວາ? ໄປໃສ່ຂອບໃໝ່ຕິ ຢູ່ອັນນັ້ນ ທາແຕ້ງຫັ້ນ. ເຂົາໃສ່ຂອບງາມ. ເຂົ້າໄປຕິ ເຂົ້າໄປຕິ. ແນວນີ້ບໍ່ວິທີແກະ? ແກະບໍ່ຖືກ ມາອອກເລີຍເນາະ. ລຸ້ນໃດ ລຸ້ນທີສອງບໍ່ນີ້? ໂດຍ. ມັນຊິມາແຕກເບິດແລ້ວບັດນີ້. ບໍ່ໃສ່ ໃສ່ຂອບໃໝ່ ຂອບໃໝ່ບັດ. ຍັງວ່າປອກຈາ ກ້ອງຄືບໍ່ໂຟກັສເນາະ. ອົງນັ້ນບໍ່ ອີ່ຫຍັງ ພະເຈົ້າສາມຫາວ ໃສ່ຈັບມາໃຫ້ເບິ່ງແດ່ຕິ. ແຕ່ບໍ່ແມ່ນສະໝຸດແຕ່ເຈົ້າລ້າງຫັ້ນບໍ່ ແຕ່ມັນຕິດ ບໍ່ໄດ້ ຕົວສີຂຽວ ບໍ່ນະ ອີ່ຫຍັງ ນ້ຳເຜິ້ງ ຕົວນັ້ນນ້ຳເຜິ້ງດຽວ ມັນຂຽວ. ອັນນີ້ອີ່ຫຍັງນີ້? ນ້ຳເຜິ້ງນະ. ຕອນນັ້ນນ້ຳເຜິ້ງປ່າທີ່ເຂົາມັກລ້ຽງ ກັບນ້ຳເຜິ້ງປ່າ. ເຂົາເອີ້ນອີ່ຫຍັງນີ້ ຫຼຽນອີ່ຫຍັງນີ້? ພະເຈົ້າສາມຫາວ. ແຕ່ລະໂຫ ຄົນລາວຕົວນີ້ ບໍ່ ໄທ ລາຊະການໄທເດ້ ລາຊະການໄທ. ໃສ ລາຊະການໄທທີໃດ? ສັບພະຄຸນ ທີ 10 ທີ 5. ເຈົ້າບໍ່ຂໍນ້ຳເຜິ້ງນຳອາຈານ ນ້ຳເຜິ້ງສົດຫະ ນ້ຳເຜິ້ງປ່າ ເຂົາມັກລ້ຽງນ້ຳເຜິ້ງປ່າ. ອົງນີ້ວ່າໂຕເພິ່ນຂໍຊື້ເດີ ໃຜຂໍຊື້ ຂໍບູຊາຫວາ? ບໍ່ ຕອນນັ້ນຂອງອັນນັ້ນ ຂອງໃຜວະ ຊຽງນ້ອຍ. ລາວຂາຍຕອນນັ້ນພຸ້ນນະ ຫຼາຍປີເດ້ເນາະ ແມ່ນບໍ່? ໂທລະສັບກະ ກ້ອງບໍ່ໂຟກັສເລີຍ ຈັບບໍ່ໄດ້. ອັນນີ້ລຸ້ນທີສອງບໍ່ນີ້? ແມ່ນ. ເຂົາເບິ່ງຈັ່ງໃດວ່າເນາະ ວ່າແທ້ວ່າປອມເນາະ? ບໍ່ ເພິ່ນແບບ ກ້ອງນີ້ ກ້ອງສ່ອງຫວາ? ໃຫ້ຂອງແທ້ກໍເອົາໄປໃສ່ນ້ຳມັນຕິລະ ເຂົາກໍມັກກອບ ແຕ່ວ່າຂອງແທ້ ຄັນມີຄົນມາບູຊາຊິປ່ອຍຢູ່ບໍ່ນີ້? ບໍ່ ບໍ່ປ່ອຍແລ້ວຫວາ? ຢູ່ນຳ 6-7 ປີແລ້ວ 6-7 ປີແລ້ວຫວາ? ແຕ່ວ່າເຈົ້າບໍ່ເຄີຍລ້ຽງບໍ່ກັບນ້ຳເຜິ້ງ? ເພິ່ນມາຕິດແສງແລ້ວເອົາຄືນຕອນ 10. ເປັນຊະບໍ່ລ້ຽງພະນີ້ ໄດ້ຊະບໍ່? ນ້ຳເຜິ້ງ ນີ້ເດ້ ໂດຍ ແຕ່ມັນສີນະ ນ້ຳເຜິ້ງລະ ໄດ້ຊະບໍ່ນີ້? ນີ້ ເຂົາໜ້ອຍຄິດວ່າສະບູ ທີ່ແທ້ນ້ຳເຜິ້ງລະ. ວັນນີ້ມາເອົາເປັບຊີລ້າງຄືນ ມັນກໍອອກ ເປັບຊີລ້າງ. ເຂົາບໍ່ໃຫ້ເອົານ້ຳລ້າງຕິເນາະ? ເປັບຊີລ້າງ ເອົາເປັບຊີຄຸກໆ ຊິເສຍຫຼ່ຽມ ເອົາບັກຂາມຄຸກ ນັບແຕ່ໄດ້ມານີ້ມີປາຕິຫານຫຍັງແດ່ບໍ່? ຍັງ ຍັງ ບໍ່ໄດ້ໃສ່ອອກປານໃດ ມີແຕ່ປະເມຍ. ຄືວ່າມ້ຽນແບບອັນນັ້ນເນາະ ບໍ່ຢ້ານເຂົາມາເອົາໄປບໍ່? ບໍ່ ມ້ຽນແບບງ່າຍໆນະ. ນຳທິດແສງມີຫຼາຍຢູ່ບໍ່? ແນວນີ້ຢາກເບິດແທ້ເລີຍນີ້ ຕາແຈກ ຍ້າຍເບິດຕອນລາວຊິ. ໂອ້ ສະແດງວ່າລາວໄດ້ຕັ້ງແຕ່ຄາວລາວເປັນຈົວພຸ້ນບໍ່ຈັກເນາະ? ບໍ່ ລາວໄປບູຊາຢູ່ໄທເດ້ພຸ້ນນະ ເດັກໄດ້ຫຍັງພະ ລາວໄປຊື້ຢູ່ໄທ. ພັດສະດຸຮອດແລ້ວເດີເຈົ້າ. ຈະສັ່ງ ໝູ່ເພິ່ນໃຫ້ຖາມ ໝູ່ເພິ່ນຢາກໃຫ້ແກະນະ ມື້ວານນີ້ ຂ້ານ້ອຍກໍ ເອົາໂຟກັສເລີຍ. ບໍ່ແພງດອກ ບໍ່ຮອດຫຼັກແສນ. ເດ້ນີ້ ແຈ້ງແລ້ວເດ້ນີ້ It's not good. ຈານສາຄຳແດງ ເຂົາສ້າງລຸ້ນປີໃດວະນີ້? ປີ 2567. ຈົວກະຮູ້ຈັກປະຫວັດຢູ່ບໍ່? ບາງທີມີຕັ້ງ ພະອະໄລ ເຂົາຮຽກວ່າພະອະໄລ? ພະບິນທະບາດລະ. ຂອງແທ້ບໍ່? ຂອງແທ້ ລຸ້ນ ຂອງແທ້ບິນທະບາດໄດ້ ຂອງແທ້ບິນທະບາດ. ລຸ້ນໜຶ່ງອັນນັ້ນ ລຸ້ນທຳອິດນັ້ນ ອີຫຍັງ ສີທອງບໍ່? ຍັກຂາຍສີທອງ. ລຸ້ນນັ້ນຊິແພງກວ່າເນາະ. ແມ່ນ ດຽວນີ້ 60-70 ກວ່າ. ອັນນີ້ກໍໄດ້ມາແຕ່ໄທບໍ່ນີ້? ນ້ຳເພັດແຊງເອົາ. ສະແດງວ່ານຳລາວຍັງມີຫຼາຍເນາະ ມີທັງເຫຼັກໄຫຼພຸ້ນບໍ່ຈັກເນາະ. ເຫຼັກໄຫຼ ເຫຼັກໄຫຼ ຫຼາຍ ເຫຼັກໄຫຼຫຼາຍກວ່າພະນີ້. ລາວອັນໃດ ຂອງແທ້ລາວເວົ້າອອກແລ້ວ. ບັດລາວເບິ່ງຈະໄດ້ບັດນີ້ ຄັນວ່າຫຼາຍປານນັ້ນ ກົມນິດໜ້ອຍ. ບູຊາຈະໄດ້ບັດນີ້? ນັ້ນນ້ຳເຜິ້ງ. ແຕ່ລະວັນສິນເຮັດຈັ່ງໃດ? ນ້ຳເຜິ້ງ ນ້ຳຂຽວ ນ້ຳແດງ. ເພິ່ນລ້ຽງກຸມານ. ໂອ້ ມີຮອດກຸມານ. ໂຕຂ້າຢູ່ບ້ານໂພນ ໂຕໄດ້ເອົາອອກມາຈາກຫ້ອງ ໄຟດັບເລີຍ. ໂອ້ ເອົາອອກມາບັກສະໜາຊະ ໄຟດັບເລີຍ ເອົາມາຕາກສັງກະສີ ໄຟຈະດັບ. ຕາກນ້ຳໝອກກາງຄືນ. ເຈົ້າ ຂົນລຸກແລ້ວ ຈັບນີ້ ຍາມວັນສິນເດ້. ໂອ້ ຈົວໄວ້ຂອງແທ້ ວ່າໄຟໃສ່ນ້ຳມັນແລ້ວກໍຈູດ ມັນຊິດັບຢູ່. ດຽວຊິໄປເຮັດແນວນັ້ນ. ມັນຊິເຊື່ອມ ໄມ້ສັດທາ ຍະຖາ ມະຫາປະຕິຫານ. ຄັນວ່າຈັບແລ້ວຂົນລຸກເລີຍນີ້. ຄັນວ່າເຫັນຄົນຢູ່ອັນນັ້ນນະ ໄປວັດໜອງຫຼວງມື້ນັ້ນ ໄດ້ແລ້ວກໍແບບລັກສະນະແບບອວດເລີຍນະ. ຣີວິວໜ້ອຍຕິ. ຂ້ານ້ອຍບໍ່ຈັກຊິເວົ້າຊິວ່ານີ້ ບໍ່ຈັກ ບໍ່ຈັກຄືກັນເນາະ. ໂອ້ ໄດ້ເຫັນກໍເປັນບຸນແລ້ວນີ້. ພະເຈົ້າຢູ່ຫົວອົງທີຫ້າ ແມ່ນເຂົາຊື້ລະດັບ 50 ລ້ານແມ່ນບໍ່? ໂອ້ ໃສ່ກອບ ຂອງ ໃສ່ກອບ ຂອງແທ້ນະ. ໃສ່ກອບ ບໍ່ຈັກໃສ່ ຖ້າ ໃສ່ເປັນລຸ້ນທີ່ແມ່ນ 20 70 ຄືກັນ. ອົງອີ່ຫຍັງ ລຸ້ນສີທອງແມ່ນບໍ່? ເດ້ ໃຫ້ລາງວັນ ລົງເລີຍ ອອກສາມສົມບັດນີ້ນະ. ໂອ້ ລາຄາແພງ ຈົວກໍໄວ້ແບບອັນນັ້ນເດ້ເນາະ ບໍ່ຢ້ານມັນເສຍເນາະ ຮັກສາໄວ້ດີໆຕິ. ໃຫ້ມັນເບິດຊະ ຈະເອົາໄປເລີຍ ຊິເບິດເທົ່ານີ້ແລ້ວບໍ່? ຍັງມີບໍ່? ມາໃຫ້ເບິ່ງຢູ່ຕິ. ອົງເດັດໆ ເອົາຕະກຸດແທນ ເອົາມາ ທ້າວຢານ ໄວ້ຄືເກົ່າ ໄວ້ທີ່ອັນນັ້ນ ເດ້ ສຸລິງພາຂ້ອຍເປັນຕົວຫາ ຕົວສຸລິງ ມັນເປັນຂອງປອມ ມັນຫຼຸດແລ້ວໂຕນີ້ ຈົວວັດຫຼວງຫຼິ້ນ ມີແຕ່ມັນຫຼິ້ນອັນນັ້ນ ກົດແມ່ ຈື່ ສຸລິງ ຕອນນັ້ນມັນຂອງ ສຸລິງ. ອັນນີ້ຫຼຽນເງິນບໍ່ ທອງແດງບໍ່ເອີ້ນເນາະ? ທອງແດງ. ມັນມີນ້ຳໜັກເດ້ ເຮີ້ຍ ມັນບໍ່ມີນ້ຳໜັກ ທອງແດງ. ຫ້ອງຊັ້ນເຂົາບໍ່ໄດ້ຍິນເລີຍ. ແຕ່ລະຫຼັງຈາກນີ້ເດ້ ໜັກນຳຂອບຕິ ໜັກກວ່າ ອັນນີ້ໜັກກວ່ານີ້. ອັນນີ້ລັດຊະການທີຫ້າບໍ່ແມ່ນເນາະ? ຄືວ່າມີຮູບແລ້ວນະ ເຂົາເອົາໄປຕິດຢູ່ເຮືອນຢູ່ຊານນັ້ນນະ. ລັດຊະການທີຫ້າໄດ້ຢູ່ໄທ ນີ້ມີ 10 ແລ້ວ ລັດຊະການທີ 10 ແລ້ວ ພະເຈົ້າຢູ່ຫົວ ຈຸ່ມ. ລາວຍັງລໍ ບັດດຽວນີ້ມັນບໍ່ນັ້ນແຫຼະ ລາວເຫັນຢູ່ ມັນຢູ່ກັບເສັ້ນຜົມ ເສັ້ນຜົມຫັ້ນມັນເປັນຄືຫາງນົກ ພໍດີເຫຼັກໄຫຼມາ ພໍດີລາວຕັດກໍກ້ວຍ ລາວລອງປະເຫຼັກໄຫຼຢູ່ ກໍກ້ວຍ ກາງຫັ້ນ ກໍກ້ວຍ ແຕ່ມັນເປັນໃນ ເຄີຍຢູ່ ເຄີຍເຫັນ ຜ່າເລີຍ ເຄີຍເຫັນເຂົາລອງຢູ່ຫຍັງ ຜ່າ ພໍດີແມ່ຖາມ ຈະລອງຫຍັງ ດີລາວວ່າລອງເຫຼັກໄຫຼ. ບໍ່ ຄັນເຮົາໄປຫາບູຊາຍັງມີບໍ່ຊຸມື້ນີ້? ລຸ້ນນີ້ ຍັງມີແລ້ວ ເບິດແລ້ວເນາະ. ຢູ່ໄທພຸ້ນແຫຼະ ໃຫ້ບູຊາ ຢູ່ໄທມັນຍັງມີ. ຢູ່ໄທມັນ ໂອ້ຍ ໃຊ້ອົງເລີຍ ໃຊ່ເລີຍ 2-3 ລ້ານໝົດແລ້ວ ອົງໜຶ່ງ. ນີ້ໄດ໋ພະ ອັນນີ້ພະຫຼຽນນີ້ໄດ໋ ພະຫຼຽນນະ ອາດຊິມີຢູ່ມັ້ງຢູ່ລາວນີ້ ບູຊາຢູ່ວ່າ. ແມ່ນກໍໝູ່ບໍ່ຂາຍເນາະ ກໍໝູ່ກໍຢາກໄດ້ ເພາະມັນ ນີ້ມັນຫາຍາກແຕ່ຂອງແທ້. ເຂົາວ່າລາວສ້າງນີ້ 1000 ຫຼຽນແມ່ນບໍ່? ແມ່ນບໍ່? 1000 ຫຼຽນບໍ່? ເທົ່າໃດ 1000 ຫຼຽນ? ນີ້ ນີ້ເດ້ ນັ້ນແຫຼະ 1000 ຫຼຽນ ແບບລວມ ຫຼຽນນີ້ນະ 1000 ຫຼຽນບໍ່? ຊຸດລະ 1000 ບໍ່? ແບບເຂົາສ້າງແບບຊຸດໜຶ່ງ ແຕ່ມັນສີທອງ ຢາກຂາຍສີທອງຫັ້ນ ເຂົາສ້າງເຂົາກຳນົດ. ເອົາ ຄັກບໍ່ ຈົວ ຄັກຫັ້ນແຫຼະ ຂ້ານ້ອຍເຫັນໝູ່ຢູ່ໂຮງຮຽນດອກ ເພິ່ນຢາກໄດ້ຫັ້ນນະ. ໂອ້ ກໍລາວວ່າໃສ່ກອບມັນຊິງາມ ແລ້ວໃສ່ສອຍສີຄຳ ຕ້ອງເປັນນັ້ນ. ແມ່ນ ງາມດີ. ແລ້ວກໍຫ້ອຍ ຫາກດຽວນີ້ຄືເຫັນເຂົາໃສ່ປູອັນນັ້ນເນາະ ປູຊາສຸດນັ້ນນະ. ອັນນີ້ບໍ່ໂຊດອກ ໂຊດ ແມ່ນເຂົາໂຊເປັນຫຼຽນແຖວ ເປັນລະດັບຫ້າຫົກຫຼຽນພຸ້ນ ຫ້ອຍຄໍໄປຫັ້ນ ຍັງໄປງານດອງອີ່ຫຍັງຫັ້ນນະ. ຄືພວກຄົນດັງເຂົາມັກໃສ່ ໂຊຫຼາຍມັນບໍ່ຂັງບັດນີ້. ວ່າມັນຂຶ້ນກັບຄົນ. ເຈົ້າໄດ້ມາຈັກປີແລ້ວນີ້? ຂາຍເປັນຕົວ ສັງກະລີມາ. ແມ່ນບໍ່? ສັງກະລີ ຈົວມາ 10 ແລ້ວກໍເອົາຄືນ ແລ້ວບວດໃໝ່ໄປເອົານຳເພິ່ນອີກ. ໂອ້ ບັດເວລາອາບນ້ຳຫຍັງກໍໃສ່ເລີຍບໍ່ນີ້ ຫຼືວ່າເຮົາແກະ? ບໍ່. ເອີ ມີແຕ່ເອົາຜ້າໄວ້ໃນຫ້ອງ ມີແຕ່ຂັງ ໂຮງບານຕິບະ ມີແຕ່ຂັງໃນຫ້ອງ ມັນຈຶ່ງຂັງ ຫ້ອງບາ ແລ້ວກໍຫ້ອງຂັງອີກ ເຂົາວ່າ ຢູ່ແນ່ ໄປສະພານທິດແສງຫັ້ນ ຕິກໄດ້ລະ ອາຍ ມີໃຊ່ບໍ່? ໂອ້ ເຫັນລາວຖ່າຍບັກຫຼາຍອົງນີ້ ຄືພວກກຸມານຫຍັງ. ກັບເດັກໄດ້ຫຼາຍເດ້ ເດັກໄດ້ ແລ້ວກໍຝັງເດັກໄດ້. ຝັງໃນໂຕນີ້ບໍ່? ແມ່ນ ຝັງໃນແຂນນີ້ເດ້. ເຕັມເລີຍ. ກັນອີ່ສັງນີ້? ໂອ້ ແລ້ວໂຕເຂົ້າໄປຫັ້ນ ໄປສາມຄົນ ໄປປາດຢູ່ນີ້ ເຫັນ ໂອ້ ເລືອດອອກ. ປາດອອກບໍ່? ກໍຂະໜາດຈະບໍ່ແນມເບິ່ງເລີຍ ນີ້ຈ້ະ ກໍປາດເດ້ ມີດນີ້ໜ້ອຍກໍປາດ ແລ້ວກໍຍັດ ແລ້ວກໍຍັດໃສ່ ໃສ່ນີ້ໄປ ບໍ່ແນມ ບໍ່ຫາແນມເລີຍ ກັບພວກແສງອະ ແສງຄຳອະ. ສັບພະຄຸນເຫຼັກໄຫຼນີ້ດີສັງ? ຫັ້ນນະ ເວລາຊິໃສ່ບໍ່ ເ ຂົາວ່າແບບມີແບບໜັກ ແບບມາຕໍ່ ເຫຼັກໄຫຼມັນໜັກບໍ່? ບໍ່ ມີໜ້ອຍ ມັນໜັກ ມີໜ້ອຍເດ້ ບໍ່ ຕົວໜ້ອຍ ຕົວໜ້ອຍ ຕົວໃຫຍ່ກໍ ສອງອັນ ຖ້າແບບລາວບໍ່ບູຊາມື້ວັນສິນ ລາວຊິເຈັບ. ຫຼຽນພະອາຈານສາຄຳແດງເນາະ. ໜ້າຈະເປັນລຸ້ນທີສອງ. ສວຍງາມສຸດໆເລີຍເນາະ. ອັນນີ້ກໍຈະເປັນດ້ານຫຼັງເນາະ.